ແລ້ວຢູ່ນີ້ນີ້ຕົ້ນໜຶ່ງນີ້ ມັນຕ້ອງມີ ເຈົ້າຕ້ອງລະດົມເຂົາເຈົ້າຫັ້ນແຫຼະວ່າ ເສົາໄຟມັນກະສົມຄວນ ມັນຮ່ວມກັນມາໄດ້ຢູ່ ເພາະວ່າມັນກະເປັນສາຍໃຜສາຍມັນມາ. ໂອ້ ແຕ່ວ່າຮ່ວມເສົາກັນມາກະໄດ້ຢູ່. ຊິເຂົ້າໄຟ ເຂົ້າຄະລືຫາດແລ້ວເນາະ ບາດນີ້. ອ້າວ ຫຼັງນີ້ບໍ່? ຄະລືຫາດນ້ອຍ. ແຮ່ງງ່າຍແລ້ວ ມາໃກ້ ມັນຈັ່ງບໍ່ໄດ້ຕໍ່ໄກ. ແມ່ນ ມີຫຍັງກໍເວົ້າກັນ ເລື່ອງເສົາຟືນເສົາໄຟກໍເວົ້າກັນມາເປັນ 10 ຫຼັງກໍໄດ້. ແມ່ນບໍ່? ມັນອັນຫຼາຍຫຼັງຢູ່ໃນນີ້ ໃນອະນາຄົດມັນຕ້ອງໄດ້ເຂົ້ານຳກັນໄດ໋. ເວົ້າໄດ້ ດຶງມາໃຜມາມັນ ໃນທາງມັນກໍມີແຕ່ເສົາໄຟ ມີແຕ່ສັງ ສີ່ສຳລັບສິລີບຢູ່ແລ້ວ ກວ່າຮອດເສົາໄຟຟ້າຢູ່ວຽງ ສາຍມັນ ໂອ້ ດຶງຢາງກັນ ທີ່ນັ້ນແຫຼະເຈົ້າຂອງເຮືອນມັນນະ ໄປລີກໄດ້ ບັກຫ່າຈະມັນເກີດມາສະບາຍ ຂວງ ຕາຍໄປເລີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເປີດພາບຂຶ້ນ ໂອ້ໂຕ ຍົກເສົາເຮືອນເສົາເທືອງແລ້ວ ບັດຍົກຄືຂ້າງຂຶ້ນ ໄມ້ໜາຄັກອີ່ຫຼີອັນນີ້ເນາະ. ເບິ່ງ ທັກທາຍເບິ່ງຊ່າງກ່ອນ ພາກັນເຮັດຫຍັງຢູ່ ຈັ່ງພາກັນນັ່ງລີ້ລ່ອນຢູ່ແລ້ວ. ສະບາຍດີເດີ. ສະບາຍດີ ສະບາຍດີ. ພາກັນດັກຫຍັງດຽວນີ້? ໂອ້ຍ ກິນເຂົ້າຫາກະອີ່ມເຮີ້ຍ. ພັກທ່ຽງລະ ໄດ້ຍໍຂຶ້ນສອງເສັ້ນອັນນີ້. ແມ່ນ ໂອ້ ແມ່ນ ໂອ້ຍ ລໍໄຟເນາະ ລາກາກິນງ່າຍໆເດ້. ແລ້ວວ່າໄດ້ສອງເສັ້ນນີ້ ພາກັນກິນເຂົ້າລະ ເສັ້ນລະເທື່ອກິນເຂົ້ານີ້ ມັນເປັນບໍ່ອັນນີ້? ສະແດງວ່າຊິໄດ້ແຕ່ສອງເສັ້ນອັນນີ້ ມື້ນີ້ກໍອັນນີ້ເນາະ. ເປັນແລ້ວຊ່າງນີ້ແບບນີ້ ລຸຍໆໆ ຫຼືເຊົາເມື່ອຍກ່ອນບໍ່? ແປັບໜຶ່ງ. ເອົາ ໃຫ້ເວົ້າກັນຫຼິ້ນກ່ອນກວ່າຈັກໜ້ອຍ. ພັກຜ່ອນ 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 ຊັ້ນນະ. ເບິ່ງ ຂ້ອຍໄປຫານ້ອງກະແຕກ່ອນຊະ ເພິ່ນເຮັດຫຍັງຢູ່ເນາະ. ສະບາຍດີສາວເທືອງ. ເອົ້າ ຄືວ່າເຮັດຜູ້ສາວແທ້ນີ້ ໄປຂ້າຊ່າງຕໍ່ມາເຮັດເຮືອນນີ້ ແປກແທ້. ບໍ່ກ່ຽວກັບເພິ່ນດອກ. ບໍ່ກ່ຽວກັບເພິ່ນບໍ່? ແມ່ນ ປົກກະຕິ. ປົກກະຕິເຮັດຜູ້ສາວຢູ່ແລ້ວບໍ່? ແມ່ນບໍ່ ຊ່າງຕໍ່? ປົກກະຕິ. ຮະ? ຊ່າງວ່າແທ້ອັນນີ້. ວ່າ ຮະ? ບໍ່ສາວເທືອງ ຮະ? ລາວເປັນຜູ້ບ່າວເດ້ຊ່າງຕໍ່ຮະ. ເອົ້າ ກໍຜູ້ບ່າວເຮັດໄດ້ ຜູ້ບ່າວ. ເຈົ້າກໍເປັນຜູ້ສາວເດ້ນີ້. ເພິ່ນບໍ່ມັກກໍເຮັດໄດ້ເດ້ຊະ. ຈັ່ງວ່ານີ້ແຫຼະ ເຈົ້າຖາມລາວແລ້ວບໍ່ວ່າເພິ່ນບໍ່ມັກເນາະ ຊ່າງຕໍ່. ຊ່າງຕໍ່ນີ້ລາວຢາກອາຍໆ ພີ່ນ້ອງເອີຍ. ດຽວມື້ໜ້າຊິພາລາວໄປທາງໃໝ່ບໍ່? ຊິພາໄປເອົານຳຕູ້ກ້ອນບໍ່? ຊິພາໄປຫາຂອງດີນຳຕູ້ກ້ອນກ່ອນ. ມື້ໃດລາວວ່າງໆເນາະ ມື້ໃດວ່າງຊິພາໄປຫາຕູ້ກ້ອນນີ້. ຟັງເບິ່ງນີ້ແຫຼະເນາະ ວ່າງຕະຫຼອດແລ້ວ. ເປັນວ່ານີ້ກໍແມ່ນວ່າງແລ້ວເນາະ. ແປກ ສາວເທືອງເຮັດຜູ້ສາວ ຊ່ຳຜູ້ສາວ 14 15 ດຽວນີ້ນະ. ວຽງກໍບໍ່ ເຂົ້າມາຕະຫຼອດ ເຈົ້າກໍເຫັນຢູ່ ບໍ່ກ່ຽວກັບຊ່າງເນາະ. ເອົາໆ ບໍ່ລົບກວນແລ້ວ ປ່ອຍໃຫ້ຊ່າງພັກຜ່ອນກ່ອນ. ຊິໄປຫາເບິ່ງນ້ອງກະແຕກ່ອນ ເພິ່ນເຮັດຫຍັງຢູ່ ກິນເຂົ້າກິນນ້ຳແລ້ວບໍ່ ຫຼືວ່າຈັ່ງໃດ ອັນນັ້ນກໍໄດ້. ໂອ້ຍ ແດດອອກມາແລ້ວນີ້ ເອີຍ ບໍ່ໂຕ ໄປທາງໃດຄືບໍ່ເຫັນຈັກຄົນບາດນີ້ເຂົ້າມາ. ຮະ ສະບາຍດີ ນ້ອງກະລອກໄປໃສມື້ນີ້? ຮ້ອນເປັນຮ້ອນເນາະ ຮ້ອນ. ບັກໂດໂດມັນເຮັດຫຍັງນີ້? ແມ່ນຕຽງທັບຄອນບໍ່ນີ້ ຫຼືມັນນອນຫຼັບ? ນອນຫຼັບຊື່ໆ. ໄດ້ອາຫານການກິນຍັງມື້ນີ້? ເບິ່ງ ຕວດສອບກ່ອນ ຫິວເຂົ້າພໍດີນີ້. ລຸ້ນກັນພີ່ນ້ອງເອີຍ. ໜຶ່ງ ໜຶ່ງ ສອງ ຈຶ່ກ. ວ້າວ ບໍ່ຈັກຊ້ຳ ພີ່ນ້ອງເອີຍ ຈັກແມ່ນຫຍັງ. ກິນກັບຫຍັງເກາະນະ? ຕົ້ມໄກ່ ຕົ້ມໄກ່. ອ້າວ ໄກ່ສອງໂຕນັ້ນຕົ້ມແລ້ວບໍ່ດຽວນີ້? ໄປເຊັນເອົານຳເຂົາ. ເຊັນເອົານຳໃຜອີກ? ພີ່ນ້ອງເພິ່ນນີ້. ເອົາ ຢູ່ໃນບ້ານເພິ່ນ. ໂຕເທົ່າໃດຫັ້ນນະ? ໂຕ 80. 80 ພັນພຸ້ນ. ແມ່ນ. ຄັນເຮົາໄປຊື້ເປັນຫີບເຊໂນກໍແສນປາຍ ແສນຫ້າ ແສນຫົກເນາະ. ອັນນີ້ກໍສົມມຸດຄັນເຮັດໃສ່ຫີບກໍ ໂອ້ ບໍ່ຕ່ຳກວ່າ 190,000 ແລ້ວ. ມັນໂຕໃຫຍ່ເດ້. ກິນຕອນເຊົ້າເລີຍບໍ່ຫະ ຫຼືຫາກະຕົ້ມຕອນທ່ຽງນີ້? ໄປເອົາມື້ຄືນນີ້ ເອົາມາຜູກໄວ້ ແລ້ວກໍຂ້າຕອນເຊົ້ານີ້. ຄັກອີ່ຫຼີ ຟັງເວົ້ານີ້ ກິນແຕ່ປາຫຼາຍກໍ ມັນບໍ່ຢາກໄດ້ເນາະ. ແມ່ນ. ກິນປູກິນປາຢູ່ຫັ້ນກໍໄດ້. ຮ້ອນຂະໜາດມື້ນີ້. ໂອ້ ແດດເດ້. ຍ່າງໄປບໍ່ເຊົ້ານີ້? ຍ່າງອອກນອກນະ. ບໍ່ ແຕ່ມື້ຄືນນີ້ພຸ້ນ. ໂອ້ ສະແດງວ່າໄປແຕ່ວານນີ້. ຕົ້ມແຕ່ຄືນນີ້ພຸ້ນ. ບໍ່ ຕົ້ມມື້ເຊົ້ານີ້ ມາຂ້າມື້ເຊົ້ານີ້ ເອົາມາຜູກໄວ້. ແມ່ນຂ້າ ເອົາມາຕົ້ມ. ກິນສົມໝາກເຄາະເລີຍ. ໝາກເຄາະຮ່ວງແລ້ວບໍ່ຕົ້ນນະ? ຕົ້ນເຄີຍໄປເອົາແຕ່ເກົ່ານະ. ຈັກ ບໍ່ໄດ້ໄປເບິ່ງເລີຍ. ບໍ່ໄດ້ເບິ່ງແຕ່ເຫິງແລ້ວ. ໂອ້ຍ ຈັກແມ່ນອີ່ຫຍັງ. ມັນແດດຮ້ອນ ມັນແດດແລ້ວເຈົ້າບໍ່ເອົາຜ້າຢາງ ຜ້າຫຍັງອັນນີ້ອອກ? ມັນແດດມັນສ່ອງນີ້ທາງນີ້. ມັນບັດສ່ອງບໍ່? ກໍຝົນຕົກ ເພິ່ນວ່າຢູ່ບໍ່ໄດ້ເບິດໃນກະລ່າງນີ້. ຄັນຕົກແບບວ່າຄັນສາດມາເບິດນີ້ກໍຢູ່ບໍ່ໄດ້ຄືເກົ່າ ເພາະວ່າມັນສາດເຂົ້າມາເທິງ ແດດເທິງກໍຍ້ອຍລົງມາ. ຈັກດອກກໍໄຟໂຊລາເຊວນະ ລວມເບິດໃນເຮືອນນີ້? ສາມ. ສາມດອກ. ເສື່ອມລະໜຶ່ງ ເຫຼືອແຄ່ສອງ ສອງກະບໍ່ຢາກກຸ້ມປານໃດແລ້ວ. ມັນ ເພາະວ່າເຊື່ອມແບບໃດ? ມັນເພນະບໍ່? ໄຟນີ້ເຕັມຕອນນີ້ໃນຫ້ອງນ້ຳນະ ບັດເປີດຍາມມາແລງ ຕຶກຂຶ້ນ 2 ຂີດ ແລ້ວຊິເຕັ້ນຕຶບໆ ເພາະວ່າບາງຊ່ວງຝົນນີ້ເດ້ ມັນບໍ່ມີແບັດ ແລ້ວກໍສາກຢູ່ຫັ້ນ ມັນກໍເສື່ອມ. ຊຸມນີ້ລະແດດບໍ່ແຮງ ແລ້ວບໍ່ຢາກເຂົ້າຊ້ຳຊຸມນີ້ນະ ບັດຕົວນັ້ນພັດເກັບອັນນັ້ນເລີຍ ແລ້ວມັນລະເສື່ອມ ຄືຂອງເພິ່ນນັ້ນແຫຼະ ເດິກໆມາຈັກໜ້ອຍແລ້ວໄຟເບິດໂລດ. ອັນນີ້ບໍ່ເບິດນີ້ ແຕ່ວ່າກໍບໍ່ທົນແລ້ວນະ ບໍ່ຄືຕອນເອົາມາໃໝ່ໆ. ມັນຫວ່າງຊ່ວງຝົນຫວ່າງຢານີ້ເດ້ ແຕ່ກໍຈົນບໍ່ມີຮອດແດດພໍດີ. ຊ່ວງມັນຄຶ້ມນະເນາະ. ແມ່ນ. ເອົາ ດອກໜຶ່ງລະຢູ່ຫັ້ນ ດອກໜຶ່ງກໍປະໄວ້ຫັ້ນເລີຍ ອີກດອກໜຶ່ງກໍຢູ່ໃນນີ້ ຢູ່ໃນກະລ່າງ. ຢູ່ເທິງກໍມືດ. ບາງທີຄັນເອົາຕອນນັ້ນລົງໜອງປາແລ້ວກໍແລ້ວ ເອົາໄປໄຕ້ແມງໄມ້ໃຫ້ມັນກິນ ເຮົາກໍບໍ່ໄດ້ເກືອໄປມື້ໜຶ່ງ ຄັນມັນມີແມງເມົາຫຼາຍ. ຝາມັນເບົາບາງ ກໍບໍ່ເປືອງປານໃດລະຫວາ ຄູ່ມື້ນີ້ ອອກໄປບໍ່ຕ່ຳກວ່າອັນ 50 ແລ້ວນະ ວ່າແຕ່ຄ່າອັນນັ້ນນີ້ ມັນຊິຮອດແລ້ວແຫຼະ ເອົາອອກໄປຫັ້ນໃດ. ແມ່ນ ລົດໄປແລ້ວມາ ສຽງລົດໃຜ? ໂອ້ຍ ລົດພະຍາບານເດ້ນີ້ ລົດໃຫຍ່ບ້ານເພິ່ນ. ອໍ ຕໍ່ໄຟນຳພໍ່ໃຫຍ່ບ້ານເນາະ. ເພິ່ນໃຫ້ຕໍ່ຢູ່ດອກ ໄດ້ຕໍ່ມາແລ້ວເດ້ ຕໍ່ນຳພໍ່ໃຫຍ່ບ້ານພ້ອມ. ເພິ່ນບໍ່ຮ້າຍດອກພໍ່ໃຫຍ່ບ້ານເນາະ ເພິ່ນແຮ່ງຢາກໃຫ້ລູກບ້ານໄດ້ເນາະ. ແມ່ນ. ເຮືອນຫຼັງນີ້ບໍ່ໄດ້ໃຊ້ໄຟເດ້ ບັດຊ່າງແກ້ວມາລາວຕໍ່ມາເນາະ ລາວມີເຄື່ອງໄຟຟ້າເນາະ. ແມ່ນ. ບັກໂດໂດເດ້ ກິນກັບຫຍັງ? ມັນ ບອຍ ນ້ຳຕົ້ມໄກ່ຄືກັນ. ຮະ? ນ້ຳຕົ້ມໄກ່ ໄອ້ໂດໂດເດ້ ຫຼັບປີ້ງພີ່ນ້ອງເອີຍ. ຕອນແລງພາກັນນັ້ນເສຍຫຍ້າ ບອຍ ມັນຮົກໂພດນີ້ຫັ້ນເດ້ ແລ້ວຈູດ ຄຳຝົນບໍ່ຕົກຫັ້ນນະ. ໂອ້ ຊ່າງເພິ່ນເລີ່ມລົງມື ສະໄວ້ວ່າຊິໃຫ້ມັນແຫ້ງ ວ່າຊິຈູດ ເພິ່ນວ່າຕົກລົງມາຫ້ຳຊ້ຳ ມັນແບບເຮົາໂຮມໄວ້ແລ້ວມັນປຽກ ມັນຊຸ່ມຕະຫຼອດ. ສະໄວ້ມື້ຄືນນີ້ເພິ່ນວ່າ ໂອ້ຍ ມື້ຄືນນີ້ທັງຝົນທັງລົມເລີຍ. ຕົກອີກມື້ຄືນເນາະ ອາດຈະຕົກຕະຫຼອດ ຍາມຝົນນີ້ພຸ້ນລະ ວິດຍາມຝົນພຸ້ນລະ ວິດຍາມມັນພຸ້ນລະ ຈຶ່ງຊິເຮັດຫຍັງກໍສະບາຍ ສະດວກສະບາຍ. ຮ້ອນເອົາອີກແລ້ວບັດນີ້ ເອົາເຮັດບໍ່ຈັກ ມັນແດດມັນຮ້ອນໂລດໃດ໋ ຮ້ອນເອົາເນາະ. ໃນເຮືອນລາວຫະ ໃນເຮືອນລາວຫະ ອ້າຍ ເຮືອນລາວຢູ່ໃສ? ນັ້ນແຫຼະ ຄະລືຫາດຫຼັງນັ້ນແຫຼະ ຫຼັງນີ້ເນາະ. ຄົນມາແຕ່ໃສ? ມັນຕ້ອງໄດ້ມານີ້ສອງຕົ້ນ. ຮະ ຄົນມາແຕ່ໃສ? ບໍ່ແມ່ນ ເບິ່ງກ່ອນ ນີ້ ຊິເຮັດຫຍັງ? ຊິເຂົ້າໄຟບໍ່? ດຶງໄຟເຂົ້າເຮືອນຫຼັງໃດອ້າຍ? ໂອ້ ເຈົ້າຝາກເຈົ້າມາຫັ້ນຕົ້ນໜຶ່ງ ແລ້ວຢູ່ນີ້ນີ້ຕົ້ນໜຶ່ງນີ້. ມັນຕ້ອງມີ ເຈົ້າຕ້ອງລະດົມເຂົາເຈົ້າຫັ້ນແຫຼະວ່າ ເສົາໄຟມັນກະສົມຄວນ ມັນຮ່ວມກັນມາໄດ້ຢູ່ ເພາະວ່າມັນກະເປັນສາຍໃຜສາຍມັນມາ. ໂອ້ ແຕ່ວ່າຮ່ວມເສົາກັນມາກະໄດ້ຢູ່. ຊິເຂົ້າໄຟ ເຂົ້າຄະລືຫາດແລ້ວເນາະ ບາດນີ້. ອ້າວ ຫຼັງນີ້ບໍ່? ຄະລືຫາດນ້ອຍ. ແຮ່ງງ່າຍແລ້ວ ມາໃກ້ ມັນຈັ່ງບໍ່ໄດ້ຕໍ່ໄກ. ແມ່ນ ມີຫຍັງກໍເວົ້າກັນ ເລື່ອງເສົາຟືນເສົາໄຟກໍເວົ້າກັນມາເປັນທີຫຼັງກໍໄດ້. ແມ່ນບໍ່? ມັນອັນຫຼາຍຫຼັງຢູ່ໃນນີ້ ໃນອະນາຄົດມັນຕ້ອງໄດ້ເຂົ້ານຳກັນໄດ໋. ເວົ້າໄດ້ ດຶງມາໃຜມາມັນ ໃນທາງມັນກໍມີແຕ່ເສົາໄຟ ມີແຕ່ສັງ ສີ່ສຳລາບສິລີບຢູ່ແລ້ວ ກວ່າຮອດເສົາໄຟຟ້າຢູ່ວຽງ ສາຍ ໂອ້ ມຶງຫຍັງກັນ ຢູ່ນັ້ນແຫຼະເຈົ້າຂອງເຮືອນມັນນະ ໄປລີ້ໄດ້ ບັກຫ່າຈະມັນເກີດມາສະບາຍ ຂວງ ຕາຍໄປເລີຍ. ເວົ້າໄປ ໄດ້ບ້ານກໍໄດ້. ໂອ້ຍ ເຫັນ ແດກຢາຍແລ້ວບໍ່? ເຫັນຂີ່ລົດຈັກໄປແລ້ວໄດ໋. ອ້າວ ມີລົດຈັກແລ້ວ ລົດຈັກແດງເດ້. ຄືວ່າຢຸດຄືນ ບໍ່ນາ ລົດຈັກສີແດງນະ ຈັກລົດຜູ້ໃດ. ໂອ້ຍ ປວດຫົວນະ ອີນ້ອຍນີ້ກໍບໍ່ແຮງ. ອໍ ດິນອັນນີ້ ດິນອັນນີ້ກໍກວ້າງ ນັ້ນ ລາວອັນນັ້ນ ລາວອີ່ຕົນລູກຊາຍລາວຮ້ອນ ລາວເຂົ້າໄຟໃຫ້ແຫຼະ. ນ້ອງແຕກັບນ້ອງບອຍໄດ້ບໍ່ຮ້ອນບໍ່? ຮ້ອນຄືກັນ. ຮະ? ຮ້ອນຄືກັນ. ຢາກເຂົ້າໄຟຄືກັນບໍ່ ເຈົ້າກໍໄດ້? ລາວຊິໄດ້ໃຊ້ພັດລົມເດີບາດນະ. ກະຢ່າ ລາວກໍດີໃຈນຳ. ຮະ? ເຮົາກະ ຄັນແມ່ນວ່າມັນວິດມັນວ່າງ ເພິ່ນອອກລູກ ເອົາເຫຼັກເອົາລາອອກກະ ໄປແລ້ວ ໂອ້ຍ ເຮົາ ໄປແລ້ວ ຈັກ ຟຸດບອນໂລກບາດສະໄໝໜ້ານີ້ ເຮົາບໍ່ເປັນເຈົ້າພາບບໍ່ ເດີ່ນກວ້າງ ໃຫ້ເຂົາມາເຕະບານ. ໂອ້ຍ ເວົ້າຕົວໃດແຮງເລີຍ. ໂອ້ຍ ບໍ່ພໍໄດ໋. ຄ່ານ້ຳມັນຍັງໄດ້ເກັບກັນໃຊ້. ເຂົາເວົ້າເປັນຕື້ພັນລ້ານບາດ. ມັນບໍ່ໄດ້ເບິດໜ້ອຍເດ້ເນາະ. ໃສ່ແຕ່ໃນນີ້ບໍ່ ເສົາໄຟ ຫຼືວ່າໃສ່ເຂົ້າມາເລີຍ? ຕໍ່ຈາກຫັ້ນແລ້ວມາ ຈາກເຮືອນສາວນາງນີ້ແຫຼະ. ແຕ່ວ່າຈະຍ່າງສາຍມາເອງ ແຕ່ວ່າ ແມ່ນ ຈະສາຍມາເອງ. ອໍ ຄັນໄປຕໍ່ແຕ່ພຸ້ນມາໃໝ່ກະໄດ້ຢູ່ດອກ. ໃສ່ເສົາປູນຫຼືບໍ່ອັນນີ້? ຮະ? ວ່າໃສ່ເສົາປູນແລ້ວບໍ່ອັນນີ້? ຄັນໃສ່ເສົາປູນນີ້ບໍ່ໄດ້ໃດ໋. ເປັນຫຍັງ? ມັນຂະລຳ. ມັນຕ້ອງໃສ່ເສົາໄມ້ຄືກັນບໍ່? ໂອ້ ໜຸ່ມໂອຍຊິໄດ້ເຂົ້າໄຟແລ້ວ. ເກັ່ງ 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 ເກັ່ງ. ຝົນຄືຊິຕົກເລີຍເນາະ ບໍ່ບອດ. ແມ່ນ. ທາງບ້ານຂ້ອຍບໍ່ໄດ້ມີກົບເດ້. ບໍ່ມີແຫຼະ ກົບປ່າອຶດແຫຼະປີນີ້ ເພາະວ່າຊ່ວງບາງຢ່າງນີ້ເຂົາເຈົ້າເອົາຫຼາຍໂພດ ເຂົາເຈົ້າເອົາແບບບໍ່ຈົ່ງ ຂະໜາດມັນໂດດລົງໄປພື້ນນ້ຳ ເຂົາເຈົ້າຍັງນຳມຸດເອົາ. ແມ່ນບໍ່? ໂທເມືອເມື່ອຄືນນີ້ ໂອ້ຍ ບໍ່ມີແລ້ວ ກົບນະ. ໂອ້ຍ ຢາກຍັງບໍ່ໄດ້ກິນ. ແມ່ນແຫຼະ ເບິ່ງ ຂ້ອຍຊິໄປເບິ່ງອັນນັ້ນກ່ອນ ເບິ່ງຊ່າງເຮັດອັນເຮືອນສາວເທືອງກ່ອນ ເພິ່ນຕຽມເດີນເລື່ອງເຂົ້າໄຟແລ້ວອັນນີ້. ສາວເທືອງເດ້ ບໍ່ເດີນເລື່ອງເຂົ້າໄຟບໍ່? ເຮືອນຫຼັງນີ້ນະບໍ່? ເຮືອນຫຼັງນີ້ເຂົ້າແບບນີ້ ບໍ່ໄດ້ຜ່ານດິນຫຼັງນີ້. ຊິຝັງຫຼັກຫຍັງ ປູນບໍ່? ບໍ່ ຊິໃຫ້ເພິ່ນຫາແບບວ່າເສົາໄມ້ເສົາຫຍັງຕາມມັນແຮງເພິ່ນນີ້ແຫຼະ ຕາມດິນ ເພາະວ່າສະຖານທີ່ດັ່ງກ່າວນີ້ ມັນເປັນບ່ອນສະຖານທີ່ບຸກເບີກໃໝ່. ໂທເອົາບັກນັ້ນເຂົ້າມາກ່ອນ. ມັນຫຼາຍຫຼັງເດ້ນີ້ເນາະ. ບໍ່ເວົ້າດອກ ກໍບັກອັນນີ້ເວົ້າກໍບັກກຸດພຸ້ນ. ນີ້ ແລ້ວກໍຫັ້ນ ບໍ່ເວົ້າກັບບັກອັນນີ້ແລ້ວ ບໍ່ເວົ້າຮອດເຈົ້າຂອງເຮືອນບໍ່ດຽວນີ້? ບໍ່ເວົ້າກັບເຈົ້າຂອງເຮືອນນີ້. ເອົາແລ້ວ ຊິເຂົ້າໄຟໃຫ້ເຈົ້າຂອງເຮືອນແລ້ວ ພັດວ່າບໍ່ເວົ້າກັບເຈົ້າຂອງເຮືອນ. ເວົ້າໄປເບິດ ບຸນແຮງ ບຸນ ຄົນບຸນບໍ່ແຮງວ່າຊິໄປໄດ້. ບໍ່ ຂ້ອຍຊິເອົາບັກນັ້ນເຂົ້າມາແລ້ວໃຫ້ມາໄລ່ເບິ່ງ ເພາະວ່າບັກນັ້ນເປັນສະໝຽນໃຫ້ ເປັນສະໝຽນຫຼາຍເທື່ອ ສະໝຽນກໍປ່ຽນເລີຍ. ເລຂາເຂົາປ່ຽນຢູ່ຫັ້ນເນາະ. ປ່ຽນເມົາຕ້າເຂົ້າມາໄປແລ້ວທາງນັ້ນ. ແລ້ວປ່ຽນໃຜບັດນີ້ພໍ່? ຮະ? ເອົາໃຜບັດນີ້? ປ່ຽນຕຳຫຼວດແຂນກຸດເຂົ້າມາ. ນີ້ມາແລ້ວ ເຈົ້າຂອງເຮືອນມາແລ້ວ. ຮະ? ບໍ່ໃສ່ເສື້ອຊ້ຳບາດນະ ເຈົ້າຂອງ. ມາແບກກູຈັກແມັດຈະໄດ້ ມາແບກກັນດູ. ໃຫ້ມັນລອດເດີ ໃຫ້ມັນລອດກ່ຽວເຂົ້ານີ້ເດີ. ຄາໄຟລະບົບເນາະ. ເຖິງບໍ່? ບໍ່ເຖິງ ຊຸດຍັບໄປເດ້. ບໍ່ຊອດໄດ້ຕໍ່ ບໍ່ຊອດໄດ້ໄດ້. ຊອດແລ້ວ. ເອົາມາພີ້ ໄປພຸ້ນ. ຊອດບໍ່? ບໍ່ຊອດໄດ້ໄດ້ ຈົນຫຼຸດປຸດ. ເອົາແລ້ວ. ເບິ່ງຊຸດດຶງຄືນພຸ້ນໄມ້ນະ ດຶງໄມ້ນະຄືນ. ເຂົາຝາກເງິນມາ 3000 ໃຫ້ມາຊ່ອຍຮົ້ວ ມີຄົນດ່າໄປຕໍ່. ມາຊ່ອຍເຮັດຮົ້ວ. ມັນບໍ່ເຖິງບໍ່? ໂອ້ໂຫ ບໍ່ໄດ້ຕົກເລີຍ ຢ່າມັນ ເອົາເຂົ້າ ເຂົ້າ ເຂົ້າ ຄືນມາເອົາບລັອກມາໃຫ້ຂ້ອຍ. ມັນໄມ້ມັນໜາຄັກ ຊ່ຳຊິໂຍມ ຊ່າງຕໍ່ບໍ່ມີຫັກ. ຈະໂທຫາມັນໄດ້ບໍ່ຊະນີ້? ໂທຫາມັນ ໃຫ້ມັນເຂົ້າມາໂລດ. ຕີໃຫ້ຂ້ອຍໄດ້ບໍ່ລູກ? ແລ້ວຈັ່ງເອົາຕີບ້ານນີ້ອອກ. ຈະຈົດ ຈົດ ຈົດໃຫ້ມັນ ຈະກະໄລ່ໃຫ້ມັນຟັງຢູ່. ໂອ້ ລູກເວົ້າໄປຢູ່ນາຍນະ ຈັ່ງໃດວ່າຊິວ່າຂ້ອຍໄດ້ເງິນທອນ. ເງິນທອນ ມີເງິນແສນກີບ ຄັນຊິວ່າບໍ່ໄດ້ຈັກທີກໍຢາກໂອ້ຍ ໄດ້ເງິນແສນກີບ. ເອົາບໍ່ເນາະ ເຈົ້າບໍ່ແມ່ນເຈົ້າເອົາເນາະ ໂຕສັ້ນນະມາອັນ ນີ້ໂຕນີ້ ນີ້ໂຕຍາວ ໂຕສັ້ນໂຕນີ້ນະ ໂຕນີ້ໂຕສັ້ນນຳຂ້ອຍນະ ໂຕຊື້ມາໃໝ່ສີດຳອັນນັ້ນລະ ແຕ່ໂຕນຳຂ້ອຍນີ້ມັນເປັນໂຕຢູ່ໃນກະເປົາອັນນີ້ນະ ຂ້ອຍວ່າ. ນະ ພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ສາກ່ອນ ຍືດຍາວພໍສົມຄວນແລ້ວ. ໂອ້ຍ ບ່ອນຊື້ກັບບ່ອນບໍ່ຊື້ ຂ້ອຍເລືອກມາກັບມືເຮີ້ຍ.